ອັນນີ້ຄືສະພາບຕອນຫຼັງຕີມາເນາະ 2-3 ວັນ ສົມບູນ ຍັງສົມບູນຄືເກົ່າ ບໍ່ເຈັບປານໃດ. ໄກ່ບໍ່ຄ່ອຍລ້ຽງເນາະ ອອກຕີເລີຍ. ຖືວ່າສົມບູນເຕີບເນາະ. ໂອ້ ຍັງໃຊ້ໄດ້ສ່ຳນີ້ ປີໃໝ່ນີ້ພ້ອມຊົນແພງຄືເກົ່າ ສົມບູນ ສົມບູນ. ເຊັກຄວາມສົມບູນເນາະ. ດັງຕີເດ້ນີ້. ສົມບູນຢູ່ພີ່ນ້ອງ. ປີໃໝ່ພ້ອມອອກອີກ ໜ້າແລ້ງສົດຄືເກົ່າ. ຖືວ່າສ່ຳນີ້ເນາະ. ຂໍຂອບໃຈ FC ຕິດຕາມ. ສະບາຍດີເພື່ອນໆ FC ເບິດສູ່ຜູ້ສູ່ຄົນ. ມື້ນີ້ກະຊິມາອັບເດດເນາະ ອັບເດດເຈົ້າເຈ້ຍມະນີໂຄດ ມື້ອື່ນເດີ ມື້ອື່ນເດີເພື່ອນໆ ຊິໄດ້ເອົາອອກໄປໄລ່ແຂ່ງເບິ່ງຈັກບາດໜຶ່ງເນາະ ທີ່ສະໜາມບ້ານມ່ວງເຮົານີ້ແຫຼະ ມ່ວງຄຳ ເມືອງໂພນທອງ ແຂວງຈຳປາສັກເຮົານີ້. ກະເງິນເດີມພັນກະບໍ່ແພງດອກພີ່ນ້ອງ ລ້ານເອັດ. ກະຝາກ FC ເພື່ອນໆ ເບິດສູ່ຜູ້ສູ່ຄົນ ຄອຍຕິດຕາມແດ່ເດີ. ຢູ່ໃກ້ກະມານຳເຊຍ ໃຫ້ກຳລັງໃຈກັນແດ່. ຜູ້ຢູ່ໄກກະເບິ່ງໃນຄລິບເດີ ມື້ອື່ນຂ້າພະເຈົ້າຊິຖ່າຍຄລິບລົງໃຫ້ເບິ່ງນຳເນາະ. ມື້ນີ້ກະອັບເດດໃຫ້ເບິ່ງສ່ຳນີ້ເນາະ ເຈົ້າເຈ້ຍມະນີໂຄດເຮົາ. ຂໍຂອບໃຈຫຼາຍໆ ສະບາຍດີ. ສາຍເລືອດແສນກົນ ແດງລໍມະຫານະຄອນ. ຜູ້ສອງ ແມ່ສອງ. ຝາກຄວາມຫວັງໄວ້ກັບເພິ່ນນີ້ແຫຼະ. ຄາດວ່າເຂົ້າບ້ານ ເດືອນ 1 ເດືອນ 2 ຄືຊິໄດ້ເຕະເບິ່ງ ໄກ່ 5 ເດືອນ. ໄລ່ຫຍັງມາແດ່? ຂຽບ. ໂອ້ ມະຫາໂຈນນະສັດ. ນີ້ເປັນສາຍແສນກົນ ປິກອັບ ແດງລໍມະຫານະຄອນເນາະ. ເປັນໄກ່ເຈ້ຍ ສວຍງາມ ໃກ້ຊິໄດ້ອອກໄລ່ແຂ່ງເບິ່ງ ປະມານ 7 ເດືອນກວ່າໆ. 7 ເດືອນກວ່າໆ ຊິ 8 ເດືອນແລ້ວ. ນີ້ແມ່ກຳລັງໄຂ່ ໄຂ່ ຄ່ຫົວສາວອາດຈະບໍ່ເອົາ ຄັດເອົາໄຂ່ເນາະ. ເອົາ ຝາກຕິດຕາມນຳເດີພີ່ນ້ອງ ເພື່ອນໆ ໝູ່ສູ່ສູ່ຄົນເນາະ. ຂອບໃຈຫຼາຍ ສະບາຍດີ.